ແມ່ນຫຍັງທີ່ມີຄ່າຫຼາຍທີ່ສຸດໃນຊີວິດເຮົາ? ຫຼາຍຄົນອາດຈະຕອບວ່າເງິນ. ມົນໄດ້ເຫັນຄອນເທັນນີ້ເປັນຄອນເທັນທີ່ດີຫຼາຍ ແລະ ຢາກຈະມາແບ່ງປັນໃຫ້ກັບທຸກຄົນໄດ້ຮັບຟັງນຳກັນ. ແມ່ນຫຍັງທີ່ມີຄຸນຄ່າຫຼາຍທີ່ສຸດໃນຊີວິດເຮົາ? ຫຼາຍຄົນກໍອາດຈະຕອບວ່າເງິນ, ເພາະເງິນສາມາດຊື້ຄວາມສຸກໄດ້ ຫຼື ຊື້ທຸກຢ່າງທີ່ເຮົາຕ້ອງການໄດ້. ແຕ່ຜູ້ນຳທາງຈິດວິນຍານທີ່ມີຊື່ສຽງໃນລະດັບໂລກໄດ້ຕັ້ງຄຳຖາມໄວ້ວ່າ, ຖ້າໃຫ້ເງິນ 100 ລ້ານແກ່ເຮົາ ແລະ ເຮົາຕ້ອງຕາຍໃນມື້ອື່ນ, ເຮົາຈະເລືອກຫຍັງ? ແນ່ນອນວ່າເຮົາຈະຕ້ອງເລືອກຊີວິດ. ນັ້ນກໍໝາຍຄວາມວ່າ ເວລາເປັນສິ່ງທີ່ມີຄ່າຫຼາຍກວ່າເງິນ. ແລ້ວຖ້າເອົາເງິນ 100 ລ້ານໃຫ້ເຈົ້າ ແລະ ເຈົ້າຕ້ອງເປັນຄົນປ່ວຍນອນຕິດຕຽງໄປຕະຫຼອດຊີວິດ, ເຈົ້າຈະເລືອກຫຍັງ? ແນ່ນອນວ່າເຈົ້າຈະຕ້ອງເລືອກສຸຂະພາບທີ່ດີ. ນັ້ນໝາຍຄວາມວ່າ ສຸຂະພາບສຳຄັນກວ່າເງິນ. ແລ້ວຖ້າເອົາເງິນ 100 ລ້ານໃຫ້ເຈົ້າ ແລ້ວຄົນທີ່ເຈົ້າຮັກທີ່ສຸດໃນຊີວິດຕ້ອງສູນເສຍໄປ, ເຈົ້າຈະເລືອກຫຍັງ? ແນ່ນອນວ່າເຈົ້າຈະຕ້ອງເລືອກຄົນທີ່ເຈົ້າຮັກ. ນັ້ນໝາຍຄວາມວ່າ ຄົນທີ່ເຈົ້າຮັກມີຄຸນຄ່າຫຼາຍກວ່າເງິນ. ສະນັ້ນ, ຢ່າມົວແລ່ນໄລ່ຕາມຫາແຕ່ເງິນ ຈົນລືມໃຫ້ຄຸນຄ່າກັບສິ່ງທີ່ມີຄຸນຄ່າຫຼາຍທີ່ສຸດໃນຊີວິດເຮົາ ທີ່ບໍ່ແມ່ນເງິນ.